ຫຼັງຈາກທີ່ເພິ່ນໄປຂາຍຫຸ້ນມາ ເພິ່ນກໍມາກິດຈະກຳຢູ່ວຽງຈັນເຊັນເຕີເນາະ ເຊິ່ງເປັນມື້ນີ້ເປັນມື້ສຸດທ້າຍ ຂັບມາແຕ່ເຊົ້າພຸ້ນນະ ແຕ່ແມ່ເມື່ອຍເນາະ ແມ່ເມື່ອຍ ແລະ ຜູ້ທີ່ໄດ້ຮັບລາງວັນທີສອງ ໄດ້ແກ່ ແມ່ມາແລ້ວກໍເລີຍພາເພິ່ນມາ ຕອນທີ່ພາມາກໍໄດ້ໄປຂາຍຫຸ້ນ ໂອ້ຍ ຂາຍຈົນໝົດ ໄດ້ເງິນບັກຫຼາຍໆ ຂໍສຽງຕົບມື ອັນນີ້ແມ່ນໃຜຫັ້ນລູກ? ມີວົງສາເນາະ ຄືລູກຫວາ ຄືວ່ານີ້ລູກແຕ້ມເອື້ອຍນິກຫວາ? ໄດ້ຮັບລາງວັນ ຄືວ່ານີ້ລູກແຕ້ມເອື້ອຍນິກຫວາ? ເອີ ໃສເອື້ອຍນິກຢູ່ໃສ? ໃສ ຢູ່ໃສເອື້ອຍນິກ? ເດ້ເອື້ອຍນິກນະ ໂອ້ຍ ເດ້ເອື້ອຍນິກ ເດ້ເພິ່ນແຕ້ມເອື້ອຍນິກ ເພິ່ນງາມງາມ ມື້ວານນີ້ເພິ່ນກໍມາແຕ້ມເນາະ ໂອ້ຍ ຢ່າໄປເອົາອອກແມ່ລູກ ເພິ່ນໂຊນະ ເພິ່ນສະແດງນະ ແລ້ວຈັກໜ້ອຍຂໍເພິ່ນກໍໄດ້ລູກ ເອົາລູກໄປແຕ້ມລູກໄປບັດນີ້ນະ ເອີ ແຕ້ມລູກກ່ອນ ແຕ້ມລູກກ່ອນແລ້ວ ຂໍສຽງຕົບມືດັງໆອີກຄັ້ງໜຶ່ງໃຫ້ນ້ອງທີ່ໄດ້ຮັບລາງວັນທີສອງເນາະເຈົ້າ ຂໍຂອບໃຈ ເຊີນຮັບລາງວັນໄດ້ ກິດຈະກຳຂອງເພິ່ນມື້ສຸດທ້າຍ ເພິ່ນກໍມາສະຫຼຸບວ່າຜູ້ໃດໄດ້ລາງວັນທີໜຶ່ງ ທີສອງຈັ່ງຊີ້ ແລະ ສຸດທ້າຍຈະເປັນການປະກາດຜູ້ທີ່ຊະນະເລີດໃນການແຂ່ງຂັນຫົວຂໍ້ຄູຂອງຂ້ອຍ ການແຂ່ງຂັນຮູບຖ່າຍເນາະ ຜູ້ທີ່ໄດ້ຊະນະເລີດໄດ້ແກ່ ທ້າວຄຳຫຼ້າເນາະ ຮຽນທ່ານ ຫົວສະຫວັນ ແສງພະຈັນ ຂຶ້ນມາມອບລາງວັນໃຫ້ນ້ອງທີ່ໄດ້ຮັບລາງວັນຊະນະເລີດຕໍ່ການແຂ່ງຂັນຮູບຖ່າຍເນາະ ກິດຈະກຳຮູບຖ່າຍຂອງໂຮງຮຽນຂອງໄວລຸ້ນທີ່ເຂົາເຈົ້າຖ່າຍ ແຕ່ລະຮູບບໍ່ທຳມະດາອີ່ຫຼີ ແລ້ວກໍຈະມີບູດນັ້ນບູດນີ້ຂອງນັກຮຽນເຂົາເຈົ້າມາໂຊເນາະ ຜົນງານອາດຂອງ ແຕ່ລູກສາວຂ້ອຍເດ້ ຍິນດີກັບນ້ອງຄຳຫຼ້າເນາະ ທີ່ວ່າຕີໂຈດແຕກໃນຄັ້ງນີ້ ທີ່ໄດ້ຮັບລາງວັນຊະນະເລີດ ແລ້ວລະຫວາ ນາງເພັດສຸລິນ ໂອ້ ຍັງບໍ່ແລ້ວ ເນາະ ຂໍສຽງຕົບມືດັງໆໃຫ້ກັບຜູ້ເຂົ້າແຂ່ງຂັນທຸກໆຄົນເນາະ ຮຽນຄະນະກຳມະການທັງສາມທ່ານ ແລະ ກໍນ້ອງໆຜູ້ເຂົ້າປະກວດທຸກໆຄົນເນາະ ຂຶ້ນມາທາງເທິງເວທີແລ້ວຖ່າຍຮູບລວມເນາະ ຄ່າວໆຈັ່ງຊີ້ເນາະ ເອົາມາເລີຍເດີ ແອ່ງໆໆ ກໍຊິສຳເລັດລະເຕັ້ນແລ້ວນະ ເຊີນຄະນະກຳມະການມາເທິງກາງເລີຍເດີ ເຊີນນ້ອງໆທຸກໆຄົນຂຶ້ນມາຖ່າຍພາບລວມຢູ່ເທິງເລີຍ ເອົາຮູບພາບຕົວເອງຂຶ້ນມານຳ ເດັກນ້ອຍທີ່ມີອາລົມດີເນາະ ມາເລີຍ ເພາະວ່າສອນໃຫ້ລາວເປັນຄົນທີ່ອາລົມດີ ຈະບໍ່ໃຈຮ້າຍ ບໍ່ຄຽດ ແລະ ເຮັດສະມາທິ ເວລາລາວໃຈຮ້າຍໃຫ້ລາວເຮັດສະມາທິ ເຮັດສະມາທິແນວໃດ? ເວລາລູກໃຈຮ້າຍ ລູກເຮັດສະມາທິແບບໃດ? ຫາຍໃຈເຂົ້າເນາະ ອັນນີ້ເປັນການເຮັດສະມາທິຂອງເພິ່ນ ເວລາເພິ່ນແກ້ເລກບໍ່ໄດ້ ຜູ້ບໍ່ໄດ້ລາງວັນກໍບໍ່ຕ້ອງເສຍໃຈເນາະ ເອົາຮູບຕົວເອງຂຶ້ນມາຖ່າຍເລີຍ ດຽວທາງທີມງານເຮົາຈະຕິດຕໍ່ໄປແລ້ວມອບຂອງລາງວັນໃຫ້ນ້ອງໆ ເຕັ້ນອີກ ເຕັ້ນອີກລູກຂ້ອຍ ມ່ວນ ລາວນະມ່ວນ ແຕ້ມແມ່ໃຫ້ມັນແລ້ວ ແມ່ລູກບໍ່ແລ້ວແຫຼະ. ຢູ່ເທິງເຂົາເຈົ້າກໍມີການມອບລາງວັນກັນ ສະຫຼຸບຂອງເຂົາເຈົ້າແຂ່ງຂັນໃນອາທິດໜຶ່ງເນາະ ສຸດທ້າຍເນາະ ມີການມອບລາງວັນ ລາງວັນທີໜຶ່ງ ລາງວັນທີສອງ ຂອບໃຈສຳລັບນ້ອງໆຫ້າຄົນເນາະ ຂໍເຊີນນ້ອງໆລົງເວທີກ່ອນ ແລ້ວຂໍເຊີນກຳມະການຢູ່ເທິງເວທີ ເພາະເຮົາຈະມີການມອບຂອງທີ່ລະລຶກຈາກຜູ້ນຳເວລາທີ່ເກີດການ ປ່ຽນ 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 ປ່ຽນໃໝ່ ເອົາໃໝ່ ກໍຈະເປັນປຶ້ມອາຊຽນເນາະ ຈາກທາງ BBF ຂອງເຮົາ ແມ່ນແລ້ວເນາະ ເຈົ້າ ຂໍຂອບໃຈຄະນະກຳມະການ ດຽວຈັກໜ່ອຍເຂົ້າໄປເບິ່ງທາງໃນອີກເນາະ ໂອເຄ ເທົ່ານີ້ກ່ອນ ດຽວມາຫາລູກສາວກັນບັດນີ້ ການປະກວດແຂ່ງຂັນຖ່າຍຮູບ.